ເປັນຫຍັງກໍສຸດແລ້ວແຕ່ເຈົ້າ. ແຕ່ກີ້ຂໍເສຍແຕ່ 20 ລ້ານ ຂໍຂຶ້ນກັນມາອີກ 25 ລ້ານ ແຕ່ເຮົາກໍບໍ່ເອົາ. ຄືບາງຄົນມັນຍັງບໍ່ໄດ້ເສຍຈັກດິນນີ້ ມັນກໍຂັ້ນກວ່າ 30 ລ້ານ ແລ້ວກໍເສຍມານີ້ກໍດີເພິ່ນວ່າ. ເພິ່ນລະກໍແບບວ່າ ຂ້ອຍກໍແລ້ວຕອນນັ້ນແລ້ວ ກໍຢາກມາແລ່ນຕົງນີ້. ຫາກແຕ່ວ່າເຈົ້ານະໄປຄຸຍກັບທາງເຈົ້າຂອງລົດເພິ່ນນີ້ ເຈົ້າເວົ້າວ່າຢາກໃຫ້ແລ່ນເລື່ອງຜ່າແມ່ນບໍ່? ແມ່ນໆ ເພາະວ່າຍັງຊິໄປຢູ່ ເພາະວ່າເພິ່ນແບບ ເພິ່ນຊິມອບໃຫ້ເລີຍນະ. ແບບເພິ່ນມອບແບບບໍ່ແມ່ນ ເພິ່ນວ່າບໍ່ແມ່ນດອກ ຊິບໍ່ມາກ່ຽວຂ້ອງ ກະແບບມາຢ້ຽມຢູ່ ເພິ່ນວ່າແຕ່ເງິນຄຳລະມອບໃຫ້ມັນແລ້ວບາດດຽວເລີຍ. ກໍຖືວ່າລວມເບິດ ລວມນັ້ນນະ ທັງໝົດທັງມວນນະ 27 ລ້ານ. ແມ່ນ ເປັນເງິນສົດຕົວນີ້ ແຕ່ບໍ່ໄດ້ໄລ່ ເພິ່ນຈ່າຍຄ່າຢາເຊົ້ານີ້ ແລ້ວກໍຄ່າຢາມື້ຄືນນີ້ ເພິ່ນກໍຈ່າຍມື້ເຊົ້ານີ້. ຂ້ອຍນີ້ເປັນຄົນເອົາໃບນັ້ນໄປໃຫ້ເພິ່ນ. ກໍຄືໃບອັນທີ່ອັນເພິ່ນ ໝໍເພິ່ນມາໃຫ້ເຮົາມື້ເຊົ້ານີ້ ກໍຖືວ່າເພິ່ນ ເຈົ້າເອົາໃຫ້ເພິ່ນແລ້ວແມ່ນບໍ່ລະ? ແລ້ວ ໃຫ້ເພິ່ນແລ້ວ. ກໍຖືວ່າທາງເອື້ອຍເພິ່ນຊຳລະຮຽບຮ້ອຍແລ້ວແມ່ນບໍ່? ແມ່ນ ເພິ່ນຈ່າຍແລ້ວ ແລ້ວມີອີກໃບໜຶ່ງອີກ ຢາຕົວເຂົ້າຫ້ອງນະ ຄືນນີ້ 8 ແສນນັ້ນ ເພິ່ນກໍມາຍື່ນໃຫ້ຂ້ອຍ. ກໍໄດ້ເອົາໄປໃຫ້ເພິ່ນ ເພິ່ນກໍຊຳລະໃຫ້ແລ້ວ. ກໍຖືວ່າຄ່າຢາທາງເອື້ອຍເພິ່ນລົບອອກຕ່າງຫາກ ແລະຄ່າອັນ 27 ລ້ານອີກຕ່າງຫາກເນາະ. ແມ່ນ. ໂອ້ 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 ກໍຖືວ່າໄລ່ລວມແລ້ວກໍຖືວ່າຢາກເຂົ້າຢູ່ 30 ພຸ້ນ. ພີ່ນ້ອງເນາະ ຫຼັງຈາກທີ່ວ່າສາວໄລເມືອອາບນ້ຳ ແລ້ວກະໄດ້ມາຫານ້ອງເພິ່ນອີກລອບໜຶ່ງວ່າຊັ້ນພີ່ນ້ອງເນາະ. ໃສຄືບໍ່ມີໃຜ ຄືສະໝ້ອຍສະໝີໄປໃສເບິດແລ້ວບາດນີ້ ປະໃຫ້ຄົນປ່ວຍນອນຜູ້ດຽວແລ້ວບາດນີ້ເນາະພີ່ນ້ອງເອີຍ. ພາກັນອອກໄປຂ້າງນອກບໍ່ ຫຼືວ່າໃດເນາະ. ໂອ້ ໃສ ຍັງຫຼັບຕາຫຍັງຢູ່. ເດ້ນີ້ ມາໃສຫຼານ ມາແຕ່ນອກບໍ່? ຢູ່ນຳເມຍນີ້ບໍ່? ລະວ່າຢູ່ໃດຫຳ? ເຈັບບໍ່? ມັນເວົ້າຫຍັງກັນນີ້ນະ? ຮ້ອນແຕ່ເຈັບ ທັງເຈັບທັງຮ້ອນຫັ້ນນະ. ຮ້ອນກໍໄຂປະຕູອອກ. ໄຂປະຕູໃຫ້ລົມຜ່ານ. ວຽກຈົບແລ້ວ. ຮະ? ອອກສູນກາງເບິດແລ້ວ. ໄດ້ຮຽບຮ້ອຍແລ້ວບໍ່? ເພິ່ນມອບເງິນ ເພິ່ນມາແລ້ວເພິ່ນມອບເງິນໃຫ້ບໍ່? ຍັງຊິເຂົ້າມອບຕຳຫຼວດໃນບ່າຍໂມງນີ້. ໂອ້ ບ່າຍໂມງນີ້ເພິ່ນຊິມາອີກບໍ່? ແມ່ນ ເຮົາຄິດໄວ້ແຕ່ຄືນນີ້ ເຊົ້ານີ້ອີ່ຫຼີນະ. ອໍ ຄືຄິດເລີຍແມ່ນບໍ່? ຄືຄິດເລີຍ ເພິ່ນວ່າ ເພິ່ນໄວ້ຕຳຄັນອື່ນມາຕຳ ແລ້ວເພິ່ນຊວນເອົາມາເອົາບຸນຊື່ໆ. ໂອ້ ຂ້ອຍວ່າຫຼັກຖານຂ້ອຍກໍມີ ພະຍານຂ້ອຍກໍມີ ຂ້ອຍວ່າ. ໂອ້ ເພິ່ນວ່າບໍ່ໃຫ້ຖຽງກັນ ເພິ່ນເວົ້າແບບນັ້ນ. ໂອ້ ເພິ່ນບໍ່ໃຫ້ຖຽງ ເອົາແບບມັນແລ້ວ ເອົາແບບງ່າຍໆຊະເນາະ ຕູ້ເນາະ. ເຮົາກໍບໍ່ຢາກ ຢາກໃຫ້ 20 ລ້ານ ໂຍ 20 ລ້ານນະ ຄົນໃນຕຽງຍັງບໍ່ໄດ້ຕີງຊ້ຳ. ແລ້ວຂ້ອຍນີ້ໃນໃຈຂ້ອຍຢາກໃຫ້ເຈົ້າເບິ່ງຈົນມັນຈົບ ມັນຫຍັງໄດ້ໄປເປັນ ແຕ່ເທົ່າໃດຂ້ອຍກໍບໍ່ທັນວ່າ. ບໍ່ເອົາ ເພິ່ນບໍ່ເອົານາງ. ບໍ່ ເພິ່ນບໍ່ເອົາ. ແລ້ວເຮັດໄດ້ຊະບັດນີ້ຕູ້? ແລ້ວເພິ່ນຂໍເສຍແຕ່ 27 ລ້ານ. ຖືວ່າຂາດເລີຍ. ຂາດເລີຍ. ເປັນຫຍັງກໍສຸດແລ້ວແຕ່ເຈົ້າ. ແຕ່ກີ້ຂໍເສຍແຕ່ 20 ລ້ານ ຂໍຂຶ້ນກັນມາອີກ 25 ລ້ານ ແຕ່ເຮົາກໍບໍ່ເອົາ. ຄືບາງຄົນມັນຍັງບໍ່ໄດ້ເສຍຈັກດິນນີ້ ມັນກໍຂັ້ນກວ່າ 30 ລ້ານ ແລ້ວກໍເສຍມານີ້ກໍດີເພິ່ນວ່າ. ໂອ້ ເພິ່ນເວົ້ານັ້ນນະ. ໂອ້ ຖຽງຫຼາຍເຕີບແລ້ວ ລູກໜີສອງເທື່ອແລ້ວ ຂ້ອຍກໍດີ ມັນໃຈຂຶ້ນ ໄດ້ຢູ່ລະ. ໂອ້ ມັນຢອດ ມັນຢອດ ມັນຢອດ. ແລ້ວບັດນີ້ເພິ່ນກໍຄຸຍຮຽບຮ້ອຍແລ້ວ ຖືວ່າເຄຍກັນແບບນີ້ ເພິ່ນເວົ້າວ່າຂາດເລີຍ ບັດນີ້ວ່າເປັນຈັ່ງໃດກໍແລ້ວແຕ່ທາງ ແລ້ວແຕ່ ຄອບຄົວນ້ອງ ພີ່ໄທເຮົາ ບ່າຍໂມງໜຶ່ງນີ້ເຂົາຄົນຕຳຫຼວດໄປໂກງເງິນໂກງຄຳຢູ່ຫັ້ນ. ອໍ ເຈົ້າໜັງສືລົດເພິ່ນອອກມາເລີຍ ໜ້າທີ່ຈຶ່ງບໍ່ຕຳ ຊິເອົາໃຫ້ເຂົາຫຍັງ ຂ້ອຍຊ່ວຍຊື່ໆ ຊ່ວຍເອົາບຸນນີ້ນາຍນະ. ໂອ້ ໂດຍ ຈັ່ງໃດນີ້ ຂ້ອຍໄປຫາຕຳຫຼວດ ຫາຜູ້ໃດນີ້ ເຈົ້າມາເຮັດແລ້ວ ເຈົ້າຢ່າເອົາອັນນັ້ນມາຂູ່ຂ້ອຍ ຂ້ອຍຮູ້ ຂ້ອຍໄປເບິດທົ່ວທີບ ໄປຢ່າຂູ່ມັນນະ ວ່າເຮັດ. ໂອ້ ຄືລະຍອກເບິດນີ້. ໂອເຄ ຕົວະ ບໍ່ເປັນຫຍັງດອກເນາະ ກະຢ່າລະເຮັດໄດ້ຊະ ມັນກະ ເຮົາກະນີ້ແຫຼະ ເພິ່ງທາງນ້ອງແລ້ວ ເຈົ້າດູແລ ເຮົາກະບໍ່ມີ ເວົ້າງ່າຍໆ ກະເຮົາບັດເດັກນ້ອຍ ບັດເຮົາບໍ່ມີແດ່ນະ ມັນໂດດ ເຮົາເປັນຄົນບໍ່ມີແດ່ ມັນເຮັດຫຍັງກະຍາກ ຕົວະເອີຍ. ເປັນແຜບໍ່ລະ? ມັນເປັນແຜບໍ່ລູກ? ຫຶ ເປັນແຜບໍ່? ເຈັບບໍ່ໄດ້ ຢາກໃຫ້ລູກນີ້ຄຸຍອັນທາງໝໍເພິ່ນໄດ້ຊ່ອຍກັນ ໃຫ້ເອົາລົງຜ່າຕັດໄວໆນີ້ນະລູກເອີຍ. ມັນຊິໜາວ ມັນຊິປູດ. ຕອນນີ້ເພິ່ນຍັງໃຫ້ອົດອາຫານຢູ່ເດ້ ເພາະວ່າເພິ່ນຍັງໄປຫາອັນນັ້ນຢູ່. ເລັ່ງໄດ້ນີ້ກໍແມ່ນຂໍເປັນມື້ນີ້ແຫຼະ. ເພິ່ນຍັງ ສອງສາມມື້ກໍມີ. ໝໍຜູ້ນີ້ເວົ້າວ່າສອງສາມມື້ ເອົາ ສອງສາມມື້. ເອົາ ຄືວ່າເຫິງແທ້ ຄືວ່າມື້ນີ້ບໍ່ແມ່ນຕິ? ຮະ? ເອື້ອຍນ້ອງອັນຂີ່ລົດຕຳນີ້ເວົ້ານະ. ໂອ້ ຢາກໄດ້ເຫຼັກແບບໃດ ຢາກໄດ້ເຫຼັກ ຢາກໄດ້ເຫຼັກໄວ້ກໍໄວ້ ໂຍກ ຄຸ ໂອ້ ອັນນີ້ຄືເວົ້າແລ້ວເພິ່ນ ຄືວ່າເພິ່ນວ່າລໍນີ້ກໍຄືເພິ່ນຍັງຫາເຫຼັກບໍ່ໄດ້ເນາະ ຊິບໍ່? ບໍ່ ເວົ້າຊື່ໆ ຍັງບໍ່ໄດ້ເຂົ້າມາເອື້ອຍນ້ອງ. ໂອ້ ເຮົາຍັງບໍ່ທັນໄດ້ຄຸຍກັບໝໍຊ້ຳ. ໝໍ ແຕ່ໝໍຜູ້ເຮົາຄຸຍນີ້ວ່າລໍອົດອາຫານກ່ອນແມ່ນບໍ່? ແມ່ນໆ ຈັ່ງຊິກວດອັນສຸຂະພາບ ແລ້ວຈັ່ງຊິເອົາເຂົ້າຜ່າຕັດ. ແມ່ນໆ ແລ້ວເງິນເຮົາພ້ອມ ເພິ່ນເວົ້າເຊົ້ານີ້ເນາະ. ເພິ່ນກໍວ່າແນວນັ້ນແຫຼະ. ແລ້ວບັດນີ້ເງິນນະ ຖືວ່າເພິ່ນມອບໃຫ້ຮຽບຮ້ອຍແລ້ວ ກໍຄືວ່າ ເພິ່ນຊິມອບໃຫ້ຕອນບ່າຍໂມງໜຶ່ງ. ຊ່ວງບ່າຍໂມງບໍ່? ເຂົ້າປົດ ໄປເອົາຢູ່ປົດ ແຕ່ພວກນັ້ນກໍຂໍໜັງສືໂລດອອກມາໂລດ. ເພິ່ນວ່າເພິ່ນບໍ່ໄດ້ຕາມ ເສຍໄປຊື່ໆ. ໂດຍໆ ບໍ່ເປັນຫຍັງແມ່ ແລ້ວກໍແລ້ວເນາະ ເຮົາກໍບໍ່ຢາກມີເລື່ອງມີລາວ ເພາະວ່າມັນກໍຄືເວົ້າແຫຼະ ເຮົາບັດຄົນບໍ່ມີແດ່ກໍເຮັດໄປ ເຮັດໄດ້ຊະ ເວົ້າຫຼາຍເຮົາກໍບໍ່ຮູ້ບໍ່ຫຍັງ ເຮົາກໍຄືເຮົານີ້ກໍເປັນຄົນກາງ ເຮົາກໍບໍ່ຈັກແນວຊິວ່າ ເຮົາກໍ ອັນແນວຢູ່ແນວກິນກໍ ຄຳວ່າກິນແລ້ວເອົາເຂົ້າມາມ້ຽນ ຢ້ານແມວຫຍັງກິນ. ເດ້ ໄດ້ສົ່ງເສື້ອເດີຫຳ ບໍ່ຮູ້ວ່າໃສ່ໄດ້ບໍ່ໄດ້ເດີ ອັນນີ້ນະ ອັນນີ້ເປັນ ໄດ້ບໍ່ໄດ້ ແລ້ວກໍໂຕໃດໂຕບໍ່ໃສ່ເກັບຫັ້ນນີ້ ມັນຊິຫົກຖົງອັນໂຮມແມ່ວ່າ. ບໍ່ ຫາກໃສ່ໄດ້ຢູ່ດອກ ເພາະວ່ານ້ອງເພິ່ນກໍແອວນ້ອຍ ແລ້ວກໍເສື້ອລະແມ່ນໃຫ້ແຕ່ປ່ຽນນຳເດີ ເວລາເຊັດຕົນໂຕນ້ອງເພິ່ນແລ້ວກໍປ່ຽນນຳ. ເອົາສົ່ງເສື້ອມາໃຫ້ ອັນນີ້ກໍເປັນສົ່ງເສື້ອອັນຂອງອັນເອື້ອຍເພິ່ນຝາກມາໃຫ້ໄທແດ່ ແລ້ວກໍເປັນເສື້ອຜ້າຂອງສາວໄລເອົາມານຳແດ່ ພີ່ນ້ອງເອີຍເນາະ ກໍມາໃຫ້ທາງນ້ອງເພິ່ນຖ່າຍ ພໍໄດ້ປ່ຽນ. ເພິ່ນຕາມທີ່ເພິ່ນໄດ້ຄຸຍກັນນະ ເຈົ້າກະອັນຢູ່ນຳແມ່ນບໍ່ລະ? ຢູ່ນຳ. ໂອ້ ແລ້ວເພິ່ນວ່າແນວໃດແດ່ສະລຸ ຄືອັນທາງຕອນທີ່ເພິ່ນມາເວົ້າ ຄືທາງທີມງານຢູທູບກໍຍັງຢູ່ຢູ່ບໍ່ ຫຼືວ່າເພິ່ນເມືອເບິດແລ້ວ? ຕ້ອງເວົ້າກັນອີກ. ຮະ? ຕ້ອງເວົ້າກັນມື້ກີ້ນີ້. ບໍ່ ຕອນທີ່ອັນວ່າເພິ່ນມາເວົ້າແບບວ່າອັນ ຖືວ່າມອບແລ້ວຂາດເລີຍນະ ແບບທາງທີມງານຢູທູບກໍຍັງຢູ່ບໍ່ ຫຼືວ່າເພິ່ນເມືອແລ້ວເພິ່ນເວົ້າ? ເມືອແລ້ວ ມີແຕ່ອັນແມ່ນາງ ແມ່ນາງລາວກໍຕາຍໄປຢູ່. ໂອ້ ມີແຕ່ ເຫຼືອແຕ່ອັນແມ່ນາງ ແມ່ນາງຜູ້ດຽວນັ່ງຢູ່ຫັ້ນ ແລ້ວກໍມີ ຫາກແຕ່ວ່າທີມງານຢູທູບນີ້ເພິ່ນເມືອເບິດແລ້ວ ຕອນທີ່ວ່າເພິ່ນມາເວົ້າວ່າຊິມອບເງິນໃຫ້ເທົ່ານັ້ນເທົ່ານີ້ແລ້ວຂາດ ເປັນນີ້ໃດສຸດແລ້ວແຕ່ຄົນຊຸມເຈົ້າ. ແມ່ນ. ອໍ ຄືເພິ່ນເວົ້ານີ້ແຫຼະ ບັດຄືທາງນາຍບົກນາຍບ້ານ ຝ່າຍທາງຊຸມບ້ານຊຸມເຈົ້າເດ້ຊະ ເພິ່ນກໍມາຮອດບໍ່ຕອນນັ້ນ? ເອີ ແສດງວ່າຕອນນັ້ນເພິ່ນກໍຢູ່ນຳແມ່ນບໍ່? ເພິ່ນແຫຼະເປັນຄົນມາຕັດສິນຫຍັງ ບໍ່ ໂອ້ ຍາວ ເອີ ເວົ້າງ່າຍກໍຄືທາງເຮົານີ້ມັນບໍ່ມີໃຜເນາະ ເພິ່ນກໍເລີຍບໍ່ຢາກໃຫ້ມັນຍາວມັນຍືດ ບໍ່ຢາກໃຫ້ຂຶ້ນໂຄງຂຶ້ນສານເນາະ ເຮົາກໍເປັນຄົນບໍ່ມີແດ່ເນາະ. ໂອ້ ສະບາຍດີເດີເອື້ອຍນາງເດີ ໂດຍ ສະບາຍດີທາງນີ້ເນາະ ພີ່ມາເຂົ້າມາພີ້ເອື້ອຍນາງ ພີ່ເຂົ້າມາຫາຂ້ອຍພີ້. ທາງເອື້ອຍນາງເພິ່ນກໍມາຮອດມື້ນີ້ເນາະ ເອື້ອຍນາງກໍຢູ່ຫັ້ນພໍດີ. ເວົ້າງ່າຍໆກໍຄືເພິ່ນກໍບໍ່ຢາກມີເລື່ອງມີລາວ ຄືສົມມຸດວ່າເຮົາເວົ້າມີເລື່ອງມີລາວ ບັດຂຶ້ນຊົງຂຶ້ນສານ ບັດເຮົາບັດ ເວົ້າງ່າຍໆກໍຄືເຮົານີ້ມັນບໍ່ມີແບບເງິນຄຳເນາະ ເພາະວ່າໄປແບບນັ້ນມັນກໍຊິເວົ້າກັນຍາກ ຄຸຍກັນຍາກ. ທາງນາຍບົງນາຍບ້ານເພິ່ນກໍທຳດີທີ່ສຸດແລ້ວຫຼາຍເດີ ກໍບໍ່ຕ້ອງໂທດພຸ້ນໂທດພີ້ເນາະ ມີແຕ່ວ່າເພິ່ນກໍທຳດີທີ່ສຸດແລ້ວກັບເຮົາຫັ້ນນະ. ທາງເອື້ອຍນີ້ກໍທຳສຸດໆແລ້ວລະ ສຸດແຕ່ແບບວ່າເບິ່ງແຍງຫັ້ນນະ ເອື້ອຍກະ ໂດຍ ໂດຍ ເອົາ ສະບາຍດີເທື່ອໜຶ່ງເດີເອື້ອຍນາງເດີ ໂດຍ ໂດຍ ມາກັບໃຜ? ໂອ້ ມາຜູ້ດຽວ ກໍມາແຕ່ເຊົ້າກະຈ້າ. ບໍ່ ໂອ້ ຊັ້ນບໍ່? ເອີ ເປັນຈັ່ງໃດ ຫຼັງຈາກທີ່ວ່າເຈົ້າມາແລ້ວ ໄດ້ທັນເຫດການເພິ່ນເວົ້າອີ່ຫຍັງແດ່? ໂດຍ ໂດຍ ກໍທັນຢູ່. ທັນຢູ່ແມ່ນບໍ່? ແມ່ນ. ເປັນໃດ ບໍ່ເຈັບຫຼືບໍ່ບັດນີ້? ເພິ່ນວ່າເຈັບຢູ່ ເຈັບມາຂ້າງນີ້ແລ້ວ ບັດຂ້າງຂວາແລ້ວບັດນີ້. ຂ້າງໃດຊະມັນຫັກ? ຂ້າງຊ້າຍ. ຫັກຂ້າງຊ້າຍບໍ່? ແມ່ນ ຂ້າງຊ້າຍ. ຫຶ? ຢາກກິນນ້ຳ. ຍັງຊິໄດ້ແລ່ນເລື່ອງອັນທີ່ວ່າ ຊິໄດ້ແລ່ນເລື່ອງວ່າຜ່າຕັດ ແລ້ວເພິ່ນຊິຜ່າຕັດມື້ໃດ? ກະໄດ້ຍິນໝໍເພິ່ນເອົາໃບນັ້ນມາຍື່ນ ເພິ່ນວ່າໃຫ້ນ້ອງອົດອາຫານ ອົດເຂົ້າມື້ນີ້ນະ ເພິ່ນວ່າຖ້າທັນກະຊິເອົາເຂົ້າມື້ນີ້ ຖ້າວ່າມັນບໍ່ທັນກະພັງເບິ່ງ ເພາະວ່າເຫຼັກນັ້ນເພິ່ນຍັງ ເລື່ອງເຫຼັກທີ່ວ່າຊິມາລາມຂານ້ອງເພິ່ນນີ້ ທາງເຮົາຍັງບໍ່ໄດ້ໄປຖາມວ່າມີບໍ່ເນາະ. ຄັນວ່າບໍ່ມີເພິ່ນກໍຊິໄປຫາມາ ແລ້ວກະຄັນບໍ່ແມ່ນມື້ນີ້ກໍເປັນມື້ໃໝ່ເພິ່ນເວົ້ານະ. ໂຕນີ້ລະຂ້ອຍຢາກພ້າວຢາກແລ່ນ. ແມ່ນ. ຂ້ອຍຢາກແລ່ນເລື່ອງເຫຼັກ ຄັນເຮົາຊິປະເຫິງຫຼາຍມັນກະຊິໜາວມັນຍາກນະ. ມັນເນົ່າແຕ່ນີ້ ມັນກໍຍັງຢາກຂຶ້ນກິ່ນນີ້ເດ້. ນັ້ນແຫຼະ ມັນຍາກແຫຼະ ເພາະວ່າມັນບວມໃນເດ້. ແຕ່ວ່າຂ້ອຍກໍເລີຍໄປເຄຍກັບເຈົ້າຂອງລົດເພິ່ນ ແລ້ວກໍແບບວ່າ ຂ້ອຍກໍແລ້ວຕອນນັ້ນແລ້ວ ກໍຢາກມາແລ່ນຕົງນີ້ນະ. ຫາກແຕ່ວ່າເຈົ້ານະໄປຄຸຍກັບທາງເຈົ້າຂອງລົດເພິ່ນນີ້ ເຈົ້າເວົ້າວ່າຢາກໃຫ້ແລ່ນເລື່ອງຜ່າແມ່ນບໍ່? ແມ່ນໆ ເພາະວ່າຍັງຊິໄປຢູ່ ເພາະວ່າເພິ່ນແບບ ເພິ່ນຊິມອບໃຫ້ເລີຍນະ. ເພິ່ນມອບແບບບໍ່ແມ່ນ ເພິ່ນວ່າບໍ່ແມ່ນດອກ ຊິບໍ່ມາກ່ຽວຂ້ອງ ກະແບບມາຢ້ຽມຢູ່ ເພິ່ນວ່າແຕ່ເງິນຄຳລະມອບໃຫ້ມັນແລ້ວບາດດຽວເລີຍ. ເພິ່ນເວົ້າ. ຫາກແຕ່ວ່າມາຢ້ຽມຢູ່ກໍບໍ່ໄດ້ປະຖິ້ມ ຫາກແຕ່ວ່າເງິນຄຳນີ້ເຮົາກໍຊິບໍ່ໃຫ້ແລ້ວ ຄືທີ່ນັ້ນເນາະ. ເງິນຄຳຄືວ່າຢູ່ນຳເຮົາເລີຍ ແບບແລ້ວແຕ່ເຮົາ. ຫາກເພິ່ນມາຢ້ຽມຢູ່ ຫາກແຕ່ເພິ່ນບໍ່ໃຫ້ບາດນີ້ເນາະ. ໂດຍ ເພາະວ່າເພິ່ນຂາດແລ້ວແມ່ນບໍ່? ແມ່ນໆໆ ຂ້ອຍກໍເລີຍຢາກເວົ້ານຳລູກຈັກໜ້ອຍໜຶ່ງຫັ້ນນະ ແລະເລື່ອງເງິນເລື່ອງຄຳ ແລະເພາະວ່າລູກເຂົາເປັນເດັກນ້ອຍເນາະ ແມ່ນໆ ມັນຊິໄປກຳກັບເງິນຊິແລ່ນເລື່ອງນີ້ມັນເປັນໄປບໍ່ໄດ້. ບໍ່ ມີແຕ່ວ່າໃຫ້ເອື້ອຍນາງຫັ້ນແຫຼະບາດນີ້ ເອື້ອຍນາງນັ້ນເປັນຄົນຖືບາດນີ້. ຖື ຂ້ອຍຊິໃຫ້ເອື້ອຍເພິ່ນ. ໃຫ້ເອື້ອຍຜູ້ເປັນປ້າບໍ່? ແມ່ນ ເພາະວ່າເພິ່ນຍັງມີເອື້ອຍນ້ອງຢູ່ ແຕ່ຊິໃຫ້ເພິ່ນເປັນຄົນແລ່ນຊະ. ຂ້ອຍບໍ່ຖື ເພາະວ່າມັນຍາກເນາະ ຈັກໜ້ອຍເພິ່ນຊິວ່າຊັ້ນຊີ້ນະ. ບໍ່ ກໍອີກຢ່າງເຮົາກໍໄປໆມາໆ. ນັ້ນແຫຼະ ເຮົາກໍ ມັນກໍຊິຢູ່ປະຈຳບໍ່ໄດ້ ເພາະວ່າເຮົາມັນຍາກ. ແລ້ວກໍເລີຍຊິບອກລູກວ່າແນວໃດກໍຢ່າໃຫ້ປະນຳເພິ່ນ ແຕ່ປະນຳເພິ່ນແບບໃຫ້ເພິ່ນແລ່ນເລີຍຊະ ຄັນວ່າລູກຊິແລ່ນບໍ່ເປັນ. ແມ່ນແລ້ວ ລາວກໍຄືຊິແລ່ນບໍ່ເປັນດອກເນາະຫຼ້າເນາະ. ແມ່ນ. ເພາະວ່າເຖິງຂັ້ນວ່າມື້ຄືນນີ້ແຕ່ໃຫ້ອັນສາຍແພນເພີດເມຍນີ້ກໍຍັງ ຄຳວ່າເຮົາປ່ອຍໃຫ້ນ້ອງເພິ່ນເຮັດຜູ້ດຽວ ເຮົາວ່າບໍ່ໄດ້ແນ່ນອນ. ເຮົາກໍຈຳເປັນຕ້ອງໄດ້ຄຸມນຳນ້ອງເພິ່ນ ເຮັດນຳນ້ອງເພິ່ນມື້ຄືນນີ້ນະ. ອັນນັ້ນແຫຼະ. FC ເພິ່ນກໍຄອມເມັນມາຫຼາຍວ່າ ອັນດູໂຕນເດ້ວ່າເບິ່ງຄລິບໄປນຳ ໄຫ້ໄປນຳວ່າຊັ້ນນະ. FC ຜູ້ສົງສານນ້ອງເພິ່ນນັ້ນກະ ເພາະວ່າເດັກນ້ອຍເນາະ ເຮັດຫຍັງບໍ່ເປັນ. ແມ່ນ. ອາໄສຜູ້ໃຫຍ່ກໍມັນຈັກຊິວ່າໃດ ຢ່າງເງິນຄຳກໍບໍ່ມີຫັ້ນນະ. ນີ້ແຫຼະ ນີ້ແຫຼະ ໂຕຂ້ອຍກໍຈັກແນວຊິເຮັດນີ້ນະ ລົງມານີ້ປ້າວ່າ ກິນເຂົ້າ ກິນໂລດເຂົ້າ ຂ້ອຍບໍ່ຢາກມາເຂົ້າແຕ່ຄືນນີ້ແຫຼະ ຂ້ອຍກໍໄດ້ກິນເຂົ້າ ຂ້ອຍບໍ່ໄດ້ມາ ແຕ່ຂ້ອຍຫາກມັນກະນອນເນາະ ມັນກໍຄິດຫຼາຍນະ ເຮົາກໍໄດ້ ບໍ່ແມ່ນບໍ່ຄິດ. ແມ່ນ ເພາະວ່າເຮົາແບບຄົນໃກ້ ບັດຮັກແພງແບບລູກແບບຫຼານເນາະ. ນັ້ນແຫຼະ ຄືແບບຊີ້ແລ້ວນີ້ມານີ້ຫັ້ນ ກະເພິ່ນປ້າເພິ່ນກະເປັນເວົ້າເປັນວ່າ ກະມື້ອື່ນເຈົ້າໄປອີກ ກະໄດ້ໄປເວົ້າໄປວ່າເຄຍກັນແລ້ວຮຽບຮ້ອຍ. 27 ລ້ານ ຂໍເພິ່ນ 30 ແລ້ວເພິ່ນຂໍ 27 ລ້ານ. ໂອ້ 27 ລ້ານແລ້ວຢູ່ນີ້ເລີຍເພິ່ນວ່າ. ແຕ່ວ່າເຮົາເປັນ ເພິ່ນຂໍກັນບໍ່? ແມ່ນ ໆ. ໂອ້ ກໍຖືວ່າລວມເບິດ ລວມນັ້ນນະ ທັງໝົດທັງມວນນະ 27 ລ້ານ. ແມ່ນ ເປັນເງິນສົດ ຕອນນີ້ແຕ່ບໍ່ໄດ້ໄລ່ ເພິ່ນຈ່າຍຄ່າຢາເຊົ້ານີ້ ແລ້ວກໍຄ່າຢາມື້ຄືນນີ້ ເພິ່ນກໍຈ່າຍມື້ເຊົ້ານີ້. ໂອ້ ຂ້ອຍນີ້ເປັນຄົນເອົາໃບນັ້ນໄປໃຫ້ເພິ່ນ. ກໍຄືໃບອັນທີ່ອັນເພິ່ນ ໝໍເພິ່ນມາໃຫ້ເຮົາມື້ເຊົ້ານີ້ ກໍຖືວ່າເພິ່ນ ເຈົ້າເອົາໃຫ້ເພິ່ນແລ້ວແມ່ນບໍ່ລະ? ແລ້ວ ໃຫ້ເພິ່ນແລ້ວ. ກໍຖືວ່າທາງເອື້ອຍເພິ່ນຊຳລະຮຽບຮ້ອຍແລ້ວແມ່ນບໍ່? ແມ່ນ ເພິ່ນຈ່າຍແລ້ວ ແລ້ວມີອີກໃບໜຶ່ງອີກ ຢາຕົວເອົາເຂົ້າຫ້ອງນະ ຄືນນີ້ 800,000 ນະ ເພິ່ນກໍມາຍື່ນໃຫ້ຂ້ອຍ. ກໍໄດ້ເອົາໄປໃຫ້ເພິ່ນ ເພິ່ນກໍຊຳລະໃຫ້ແລ້ວ. ກໍຖືວ່າຄ່າຢາທາງເອື້ອຍເພິ່ນລົບອອກຕ່າງຫາກ ແລະຄ່າອັນ 27 ລ້ານອີກຕ່າງຫາກເນາະ. ແມ່ນ. ໂອ້ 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 ກໍຖືວ່າໄລ່ລວມແລ້ວກໍຖືວ່າຢາກເຂົ້າຢູ່ 30 ພຸ້ນແຫຼະເນາະ ວ່າແລ້ວກໍ ແມ່ນ ກໍປະມານຢູ່ 28 29 ເກືອບພຸ້ນແຫຼະ ເກືອບ ຊິມາປະມານນັ້ນແຫຼະເນາະ. ແມ່ນ ເພາະວ່າເພິ່ນກໍວ່າເອົາຂໍກັນ ກໍເລີຍເອົາຂໍກັນ ກໍເອົາ ຈັກຊິເຮັດໃດ ຄົນເຮົາໃຜກໍບໍ່ຢາກໃຫ້ມັນເປັນແບບນີ້ເນາະ. ແມ່ນ ມັນກໍ ອາຍເພິ່ນກໍບໍ່ໄດ້ນັ້ນ ເພິ່ນກໍເວົ້າດີຢູ່. ແມ່ນ ເພິ່ນກໍດີຢູ່ ກໍຖືວ່າທາງເພິ່ນກໍດີທີ່ສຸດແຫຼະ ທຳດີທີ່ສຸດແຫຼະ. ແມ່ນ ເພາະວ່າເຮົາກໍບໍ່ມີໃຜຢາກໃຫ້ເປັນ ເພາະວ່າມັນອຸບັດຕິເຫດເນາະ. ແມ່ນໆໆ ຄົນບໍ່ຢາກເກີດເຫດແບບນີ້ຈັກຄົນ. ໂດຍ ຊິວ່າເຄຍກັນແລ້ວ ກໍມີແຕ່ເພິ່ນໄປຈ່າຍເງິນຈັກໜ້ອຍ ແລ້ວເພິ່ນຊິໄປເຊັນຢູ່ບ່ອນອັນນັ້ນພຸ້ນ. ອໍ ບ່ອນອັນຫ້ອງການເມືອງເພິ່ນ. ແມ່ນໆໆ ແລ້ວເພິ່ນກໍເຊັນແລ້ວຮຽບຮ້ອຍ ເພິ່ນກໍຊິໃຫ້ຂ້ອຍນີ້ແລ່ນແບບເລື່ອງກັບໝໍນີ້ ວ່າເຂົາຊິເອົາຜ່າຕັດມື້ໃດ. ຫາກຖ້າເປັນໄປໄດ້ນີ້ ເຮົາວ່າຢາກໃຫ້ຕັດເລັວໆນີ້ ເພາະວ່າຂານ້ອງນີ້ ຢາກໃຫ້ເຂົ້າມື້ນີ້ແຫຼະ ຂານ້ອງນີ້ມັນບວມໝົດແລ້ວ. ຮະ? ວ່າຍັງໄຂ້ແລ້ວມັນໄດ້ໃນຕອນບ່າຍນີ້. ແມ່ນ ຄຳວ່ານັ້ນຢາກອົດອາຫານກະຊ່ວງບ່າຍຊະ ໝໍເພິ່ນກໍເວົ້າວ່າ ຄັນຖ້າເປັນໄປໄດ້ກະຊິຊ່ວງບ່າຍເລີຍຫຍັງຊີ້ນະ ເພິ່ນເວົ້າເຊົ້ານີ້ນະ. ເປັນຄົນເຈົ້າຂອງບໍ່ແລ່ນມັນກະຊິຊ້າເດ້. ແມ່ນ ເຮົາຕ້ອງແລ່ນໄຖ່ຖາມເພິ່ນ. ແມ່ນ ແມ່ນ. ເພາະວ່າເພິ່ນກໍຕ້ອງ ຄັນເຮົາຖາມນີ້ເພິ່ນກໍຮູ້ແລ້ວວ່າເຮົາພ້ອມເບິດແລ້ວ ແລ້ວເພິ່ນກໍຊິໄປເຕັ້ນໄປແລ່ນໄປຫາໃຫ້. ໂດຍ ກໍມີແຕ່ເຈົ້າກັບຂ້ອຍນີ້ແຫຼະແລ່ນ ບັດນີ້ມານຳກັນ. ເຮົາກໍບໍ່ຮູ້ໂຕນີ້ຄືກັນແຫຼະ ກໍມີແຕ່ວ່າໄປກໍຄືເວົ້າແຫຼະ ກໍໄປກໍຊິອາໄສເອື້ອຍນາງກັບປ້າລາວແຫຼະ. ໄປຖາມຫັ້ນແຫຼະ ເພາະວ່າປ້າເພິ່ນກໍມອບໃຫ້ຂ້ອຍແລ່ນຄືເກົ່າບັດນີ້. ໂອ້ ເມື່ອຍເດ້ເນາະ. ມື້ເຊົ້ານີ້ມີໃຜແດ່ສະມາລະ ທາງຢູທູບເບີເຮົາ? ກໍຫຼາຍຄົນຢູ່ແມ່ນບໍ່? ກໍສົງສານລູກ ແບບຊີ້ແຫຼະ. ໂອ້ ບໍ່ເປັນຫຍັງດອກ ເພິ່ນກໍມາໃຫ້ກຳລັງໃຈຫັ້ນແຫຼະ. ສະນາງກໍບໍ່ມີແຫຼະ ພໍ່ແມ່ພີ່ນ້ອງກໍໄປເບິ່ງກັນແລ່ນແບບຊີ້ແຫຼະ ທຸກສິ່ງທຸກຢ່າງກໍເນາະ. ຄືວ່າແຫຼະ ອັນມີ FC ຫຼາຍຄົນຢູ່ບອກເຮົາມາ ຫາກແຕ່ກະຊິຈົບຄລິບໄດ້ ສັ່ງຊິຄຸຍກັບເອື້ອຍນາງເປັນການສ່ວນຕົວໂຕນີ້ເນາະ. ໂດຍ. ຊິອອກຄລິບອີ່ຫຍັງກະດຽວຊິປຶກສາກັນອີກທີໜຶ່ງໂຕນີ້ພີ່ນ້ອງເອີຍ. ນາງກໍຊິຂໍຈົບຄລິບ. ໂດຍ ເອົາ ທາງເອື້ອຍນາງກະຄຸຍກັນພີ່ນ້ອງເອີຍ. ຄຸຍແບບບອກທາງນ້ອງແຕກັບນ້ອງເພິ່ນນີ້ແຫຼະເນາະ ເພາະວ່າເອື້ອຍນາງລາວກໍເປັນຫ່ວງເນາະ ເອື້ອຍນາງເນາະ. ໂດຍ. ເອື້ອຍນາງຫຍັບໄປນັ່ງທາງນັ້ນອີກແດ່ຈັ່ງ ເພາະວ່າມັນຈະໄດ້ເຫັນ. ນັ້ນແຫຼະ. ໄປບໍ່ໄດ້. ເພາະວ່າມັນກະຄືເວົ້າແຫຼະເນາະ ເຮົາກະມັນຊ່ຳນີ້ມັນບໍ່ພໍ ຫາກແຕ່ວ່າຄ່າຜ່າຕັດອີ່ຫຍັງຄືຄ່າວໆນີ້ຄືເຮົາຮູ້ແລ້ວເນາະ 10 ປາຍລ້ານ ຕາມທີ່ສາວໄລວ່າອີ່ຫຼີພີ່ນ້ອງ. ບໍ່ແມ່ນ ມັນເພາະວ່າເພິ່ນເວົ້າຄືນນີ້ກໍເພິ່ນເວົ້າເກີນໆໄວ້ ບໍ່ແມ່ນ 10 ກໍຫຼື 8 ນີ້ແຫຼະເພິ່ນວ່າຫັ້ນນະ. 10 ປາຍລ້ານ. ບັດຫຼັກໆ ບັດຄຸ້ມຄ່າແລ້ວມັນກໍ 10 ປາຍລ້ານເນາະ. ແມ່ນ ເພື່ອແລ່ນຫັ້ນແລ່ນນີ້ ວ່າອັນນີ້ແຫຼະກະໄລຍະຜ່າຕັດແລ້ວ ແລ້ວກະພັກຟື້ນອີກກໍປະມານຢູ່ 4-5 ມື້ແຫຼະເນາະ. ໂອ້ ຢ່າງຕ່ຳເນາະ ຢ່າງຕ່ຳນະເນາະ ຫຼືວ່າກວ່າຫັ້ນກໍອາດຊິເປັນໄປໄດ້. ກໍຈັ່ງວ່າຫາກ ເອົາແນ່ ມັນກໍຕ້ອງຢູ່ກັບຄົນເຮົາແດ່ ແຂງແຮງບໍ່ຫຍັງແຫຼະເນາະ. ແມ່ນໆ ຖ້າຄົນເຮົາແຂງແຮງ ເພິ່ນກໍຊິໃຫ້ເມືອໄວ ເພາະວ່າເມືອແບບປະມານ 2-3 ມື້ ເພິ່ນກໍໃຫ້ເມືອແບບພັກຟື້ນຢູ່ເຮືອນຫັ້ນນະ. ແຕ່ເຮົາກໍຕ້ອງດູແລຢູ່ເຮືອນ ບັດດູແລຢູ່ເຮືອນ ບໍ່ແມ່ນເຈົ້າຊິເມືອນອນຢູ່ຊື່ໆ ເຈົ້າກໍຕ້ອງເອົາແພດມາສັກຢາປົວທາງໃນໄດ້ບັດນີ້. ແມ່ນໆ ເຈົ້າຕ້ອງສັກຢູ່ແລ້ວ. ໂດຍ. ຄັນເຈົ້າບໍ່ສັກຊິເຮັດແນວໃດ? ສົມມຸດວ່າ ໄປເວົ້າງ່າຍໆເນາະ ຄັນສົມມຸດວ່າປ້າລຸງເພິ່ນກໍແມ່ນຢູ່ ເພິ່ນກໍມີຄອບຄົວແມ່ນລະວະ. ໂດຍ ແມ່ນ. ເພິ່ນໄດ້ເມືອຮອດບ້ານແລ້ວ ເພິ່ນກໍຊິເມືອຢູ່ເຮືອນເພິ່ນ. ກະເພິ່ນຊິມາຢ້ຽມເຮົານະ ກະຊິດົນໆທີ ຫຼືວ່າເພິ່ນມານີ້ບໍ່ມາ ເຮົາກໍບໍ່ຮູ້ໂຕນີ້. ກໍຄືຂ້ອຍນີ້ແຫຼະ ເປັນຄົນຢູ່ກັບນີ້ແຫຼະ ນີ້ຈະໄດ້ສອບໄດ້ເບິ່ງ. ແມ່ນ ເພາະວ່າເຈົ້າບັດໃກ້ເນາະ ເຈົ້າໃກ້ຢູ່ແລ້ວນະ. ກໍບໍ່ມີບ່ອນນອນ ຂ້ອຍກໍຊິໄດ້ໂທເວົ້ານຳນ້ອງ ກໍຄືວ່າໃຫ້ເຂົາຢູ່ຕົງນັ້ນອີກແລ້ວບັດນີ້. ແຊ່ ຢູ່ເຮືອນໂຕເກົ່າເຂົາຫັ້ນກ່ອນ. ແມ່ນ. ບັດກວດແລ້ວຢູ່ຫັ້ນກ່ອນເນາະ. ແມ່ນ ເພາະວ່າເຮົາກໍຕ້ອງໂທຄຸຍກັບນ້ອງເນາະ ເພາະວ່າເຂົາຊື່ແລ້ວເນາະ. ໂດຍ ເພາະວ່າເວົ້າກັນວ່າ ວ່າແລ້ວເຮັດບຸນແລ້ວກໍຄືວ່າຈົບເນາະ ຂອງແມ່ມືເຊັ່ນກັນ ກໍເວົ້າແບບນັ້ນ. ໂດຍ. ແລ້ວບັດນີ້ມັນເກີດແບບນີ້ແລ້ວ ຂ້ອຍກໍຕ້ອງໂທຄຸຍກັບນ້ອງອີກ. ເອົ້າ ໃຫ້ເຂົາຢູ່ຊະ ເຮັດໄດ້ເນາະ ເຂົາກໍບໍ່ມີເນາະ. ນັ້ນແຫຼະ ປ້າເພິ່ນເວົ້າວ່າ ຂ້ອຍຊິໃຫ້ລູກໃຫ້ຫຼານມັນເຊົ່າຢູ່ ແຕ່ຂ້ອຍຫາຊິບໍ່ໃຫ້ເຊົ່າ ເພາະວ່າຄັນຖ້າວ່າມັນໄດ້ຄືໃຈຂ້ອຍ ບໍ່ແມ່ນນະ. ແບບເວົ້າງ່າຍໆກໍຄືເຮົາກໍເຫັນໃຈເນາະ. ນັ້ນແຫຼະ ຄັນວ່າມັນຊິເປັນໄປໄດ້ຫັ້ນນະເອື້ອຍ ເພາະວ່າເຮົາຄິດຜູ້ດຽວເຮົາກໍຍັງບໍ່ຮູ້ເນາະ. ໂດຍ. ເພາະວ່າມັນບໍ່ແມ່ນຂອງເຮົາຫັ້ນນະ. ຄັນເຮົາຊິໄປຕັດສິນໃຈວ່າ ໂອ້ຍ ວ່າໄດ້ ໄດ້ ບັດບາງທີບັດໂທໄປຫານ້ອງ ນ້ອງວ່າບໍ່ໄດ້ເດ້ຊະ. ແມ່ນ ກໍເລື່ອງນີ້ FC ທາງຜູ້ເພິ່ນເບິ່ງຄລິບ ກໍເພິ່ນກໍເວົ້າມາຢູ່ ເພິ່ນກໍວ່າຢາກໃຫ້ຝາກຖາມເຈົ້າຢູ່ວ່າ ສຳລັບເອື້ອຍນາງນີ້ ລາວເປັນຄົນດີ ຫາກແຕ່ສຳລັບເອື້ອຍນາງນີ້ ສົມມຸດວ່ານ້ອງກະແຕກັບຜົວ ຫຼືວ່າຄອບຄົວນີ້ເນາະ ຄັນສົມມຸດວ່າເພິ່ນຢາກໄດ້ມີເງິນມີຫຍັງ ເພິ່ນເອົາທີ່ດິນຄືນນະ ກໍຄືເອົາລາຄາເກົ່າແມ່ນບໍ່? ຫາກແຕ່ກໍຕ້ອງຖາມນ້ອງກ່ອນ. ແມ່ນ. ເພາະວ່າມັນກໍບໍລິສຸດກັບເຈົ້າເນາະ. ແມ່ນ. ວ່ານ້ອງສາວເຈົ້າເປັນຄົນຊື້ແມ່ນບໍ່? ແມ່ນ. ນັ້ນແຫຼະ ເຮົາກໍວ່າທາງຜູ້ໃຫຍ່ເພິ່ນກໍວ່າຢາກໃຫ້ມາຖາມກະແຕກັບຜົວອີກ ເພາະວ່າຄັນສົມມຸດວ່າຜູ້ໃຫຍ່ເພິ່ນຊິໄຖ່ຄືນມາອີກນີ້ເນາະ ນ້ອງກະແຕນີ້ຊິບໍ່ຂາຍອີກບໍ່? ເພິ່ນຢ້ານນ້ອງນະຂາຍອີກ. ອັນນີ້ຫັ້ນນະ ມັນກໍຕ້ອງຖາມຕົວນ້ອງເພິ່ນອີກຊີ້ຫັ້ນນະ. ແມ່ນ ກໍຕ້ອງຖາມຕົວນ້ອງເພິ່ນວ່າເພິ່ນຊິຄິດຈັ່ງໃດ. ນັ້ນແຫຼະ ເຮົາກໍຈັ່ງວ່າມາໂອ້ມາລົມ ແລ້ວກໍເອົາເສື້ອຜ້າມາໃຫ້ເພິ່ນ ແລ້ວກໍມາຖາມເລື່ອງນີ້ແດ່ ແລ້ວກໍຄຸຍກັນກັບທາງຜູ້ເພິ່ນອີ່ຫຍັງ ຄຸຍກັນທີ່ຄູ່ກໍລະນີເນາະ ເລື່ອງມັນຈົບບໍ່ ຫຼືບໍ່ຈົບ ກໍຖືວ່າເລື່ອງນີ້ຕັດແລ້ວເນາະ ຈົບແລ້ວ. ຈົບແລ້ວ. ຖືວ່າຂ້ອຍກໍໄດ້ມາຮ່ວມນຳກັນ ຖືວ່າຈົບຮຽບຮ້ອຍ ມີແຕ່ ກໍຄືຄຳວ່າມີແຕ່ຊິແລ່ນເລື່ອງເອົານ້ອງກະແຕເຂົ້າຫ້ອງຜ່າຕັດ ຫ້ອງຜ່າຕັດ ເພາະວ່າເຮົາປະໄວ້ເຫິງບໍ່ໄດ້ໂຕນີ້. ນັ້ນແຫຼະ. ເດີພີ່ນ້ອງເດີ. ໂອ້ ອີ່ຫຍັງເດ້ບັດນີ້ເນາະ. ນີ້ແຫຼະ ນີ້ແຫຼະ. ຜູ້ໃດເຕັມຢູ່ພຸ້ນນະ ຈະບໍ່ມີບ່ອນວາງເດ້ພຸ້ນນະ. ນີ້ແຫຼະ. ໂດຍ ມີແລ້ວແມ່ ຂອບຄຸນຫຼາຍໆ. ນັ້ນແຫຼະ. ຫາກແຕ່ວ່າຕອນນີ້ທາງໝໍເພິ່ນໃສ່ແລ້ວບໍ່ຊະ ທີ່ວ່າເພິ່ນເວົ້າວ່າຊິໃຫ້ນ້ອງກະແຕແບບໃສ່ສວນຍ່ຽວຖ່າຍເບົາຫັ້ນນະ ຍັງບໍ່? ຍັງບໍ່ອີ່ລະ? ຍັງບໍ່ທັນມາ. ໂອ້ ເພາະວ່າເພິ່ນເວົ້າ ເຊົ້ານີ້ເພິ່ນວ່ານ້ອງເພິ່ນນະ ອາດຊິວ່າເວລາຍ່ຽວເນາະ ຫຼືວ່າຖ່າຍເບົາເນາະ ອາດຊິບໍ່ສະດວກຫັ້ນນະ ການເຄື່ອນຕົວ. ເພິ່ນວ່າຊິໃສ່ຂັບຖ່າຍຍ່ຽວແບບສະບາຍເນາະຫຼານເນາະ ເພິ່ນວ່າຊັ້ນເນາະ. ໂດຍ ເພາະວ່າມັນ ໂຕນີ້ກະຄືວ່າ ສາວນາງກໍໄດ້ເຄຍແບບເລັກນ້ອຍນຳໝໍເພິ່ນ ກໍຄືວ່າເພິ່ນບອກວ່າ ແນວໃດກໍຕ້ອງໃຫ້ເຮົາແບບເສຍເລື່ອງຄ່າໃຊ້ຈ່າຍ ຈັ່ງຊິມາເຮັດໃຫ້ແບບທຸກຢ່າງ ເພາະວ່າກົດຂອງເພິ່ນ. ແມ່ນໆ ອັນນັ້ນເພິ່ນກໍກົດໝາຍຂອງເພິ່ນ ມີແຕ່ວ່າເຮົາກໍມີເງິນພ້ອມນະ ເຮົາກໍວ່າເຮັດເລີຍ ເອົາທີ່ໝໍ ກະວ່າແນວໃດສະດວກໃຫ້ໝໍເຮັດໃຫ້. ໂດຍ. ເຮົາກໍພ້ອມທີ່ຈະເອົາເງິນໄປຈ່າຍຊີ້ ໂດຍ ຖືວ່າເພິ່ນມາເຮັດໃຫ້ເນາະ. ໂດຍ. ຫາກເຊົ້ານີ້ເພິ່ນກໍເວົ້າຢູ່ ເພິ່ນວ່າ ຄຳວ່າພ້ອມພຽງແລ້ວກໍ ຄຳວ່າຍ່ຽວບໍ່ສະດວກບໍ່ ອີ່ຫຍັງບໍ່ສະດວກ ຢ້ານເຄື່ອນຕົວຍາກເນາະ ເພິ່ນກໍຊິມາໃສ່ທໍ່ໃຫ້ຊີ້ນະ ເພິ່ນເວົ້ານະ. ເພາະວ່າຄືຄືນນີ້ແຫຼະເນາະ ທໍລະມານຂະໜາດເລີຍແຫຼະເອື້ອຍນາງ ທໍລະມານຕົງທີ່ວ່ານ້ອງເພິ່ນປວດຍ່ຽວ ແລ້ວມັນກະຍ່ຽວບໍ່ໄດ້ ແລ້ວບັດນີ້ເຮົາຊິໃສ່ແພມເພີດ ມັນກະໃສ່ລຳບາກຊີ້ນະ. ແມ່ນ. ເຮົາວ່າໝໍເພິ່ນກະເລີຍມາວ່າ ຄັນໃສ່ເຄື່ອນຕົວແຮງກະຢ້ານຜິດຕົງທີ່ຂາເພິ່ນຫັກຫັ້ນແຫຼະ. ແມ່ນ. ເພິ່ນວ່າຖ້າເປັນໄປໄດ້ກະໃຫ້ໃສ່ແພມເພີດກ່ອນ ເພິ່ນວ່າເນາະ ແຕ່ວ່າດຽວຈັ່ງຄ່ອຍປຶກສາກັບໝໍທີໜຶ່ງ ເພິ່ນວ່າ. ຫາກແຕ່ມື້ນີ້ເພິ່ນມາເວົ້າແລ້ວ ຄຳວ່າມັນຫຍັງເງິນເຮົາພໍຫຍັງກະໃຫ້ເພິ່ນຈັດການເນາະ. ແມ່ນໆ ມີແຕ່ຊິແລ່ນເລື່ອງນີ້ແຫຼະ ແຕ່ນີ້ຫາພວກກັນ. ເອົາ ມີແຕ່ວ່າເອົາຕາມເອື້ອຍນາງເວົ້າຫັ້ນແຫຼະ. ໂດຍໆ ເນາະ ຊິໄປແລ່ນເລື່ອງຊິເອົານ້ອງເພິ່ນເຂົ້າຜ່າຕັດ. ເອົາຕົວນີ້ກ່ອນ ຊິທັນບໍ່ມື້ນີ້ ຫຼືວ່າເປັນມື້ອື່ນນະ ເຮົາກໍຢາກຮູ້ ເພາະວ່າເຮົາກໍນຳຜູ້ເຈັບ. ຂານ້ອງເພິ່ນນີ້ບວມແຮງນີ້ເດ້ ເພາະວ່າມັນເລີ່ມເນົ່າ ເລີ່ມອືດເດ້ ແມ່ນບໍ່? ລິດຢາເບິດແລ້ວກໍ ກັບລິດຢາເບິດແລ້ວກໍເຈັບອີກ. ເຈົ້າຜູ້ເປັນແມ່ກໍຢູ່ກັບໄດ້ ບັດນີ້ບັດລູກເຈັບມາ ລູກໄຫ້ກໍນ້ຳຕາ ເຂົາກໍຄົນນ້ຳຕາລື່ນຢູ່ແລ້ວ. ເຮົາກໍຄືກັນ ເຫັນຄົນໄຫ້ບໍ່ໄດ້ເດ້. ເຫັນຄົນໄຫ້ຫຼາຍ ເຫັນບໍ່ ມື້ເຊົ້ານີ້ເພິ່ນຖ່າຍຄລິບ ເຂົາກໍປິດໄວ້ ເຂົາກໍຍ່າງໜີໄປທາງອື່ນ ເພາະວ່າມັນ ເຮົາເຫັນ ມັນເຫັນຄົນເຈັບຊີ້ ມັນສົງສານ. ເມື່ອຄືນນີ້ຂ້ອຍໂທຫາບ່າວຕ້າ ຂ້ອຍໄປບໍ່ໄດ້ວ່າຊີ້ແຫຼະ ສັ່ນຢູ່ບົບໆ ບົບໆ. ແລ້ວຕອນນີ້ຄືເຈັບເບິດທັງສອງເບື້ອງບໍ່ອີ່ຫຼ້າ? ຮະ? ໂອ້ ແບບເສື້ອນີ້ ເສື້ອນີ້ເຮົາປ່ຽນນີ້ແກ້ໄດ້ເນາະ. ດຽວຈັ່ງນັ້ນແລ້ວຈັ່ງໃຫ້ເອື້ອຍນາງແກ້ປ່ຽນໃຫ້ ເພາະວ່າເສື້ອເອື້ອຍເອົາມາໃຫ້ແລ້ວ. ໂດຍ ໂດຍ ຊິແລ່ນໄປອັນນີ້ກ່ອນ ນີ້ຊິໄປຖາມວ່າ ຕອນບ່າຍໂມງນີ້ເຂົາ ຕົກຈັກໂມງແລ້ວຕອນນີ້ເອື້ອຍ? ເຂົາຊິຖອກເງິນບ່າຍໂມງ. ເຂົາຊິຖອກເງິນບ່າຍໂມງແລ້ວ ເຮົາເອົາເງິນມາແລ້ວໄປແລ່ນເລື່ອງການຜ່າຕັດນ້ອງເພິ່ນເນາະ. ມັນຕ້ອງຖ້າເງິນພຸ້ນແຫຼະເນາະ. ມີແຕ່ວ່າຖ້າເງິນມາກ່ອນແລ້ວຈັ່ງໄປເວົ້າໄປປຶກສາກັບໝໍເພິ່ນອີກທີໜຶ່ງ. ນັ້ນແຫຼະ ມັນບໍ່ມາມັນກໍໄປບໍ່ໄດ້ແບບນີ້ແຫຼະ. ເພາະວ່າຄັນເງິນບໍ່ມາແລ້ວມັນພ້ອມພຽງ. ກໍຍັງເຊື່ອຕັດສິນໃຈໄປ ກໍບໍ່ຮູ້ວ່າຊິຜິດໃຈປ້າເພິ່ນ ຫຼືວ່າແມ່ເຖົ້າເພິ່ນບໍ່ ກໍບໍ່ຮູ້. ເພາະວ່າຂ້ອຍຄິດຈາກຜູ້ເຈັບ ຄັນເຮົາຊິເວົ້າຍາວ ເຮົາຊິເວົ້າຍາວ ເຮົາບໍ່ມີເງິນເນາະ. ເຮົາກໍຊິແລ່ນເງິນຫັ້ນເງິນນີ້ ມັນກໍບໍ່ໄດ້ ໃຫ້ມັນແລ້ວໄປຊະ ເຂົາວ່າ. ໂດຍ. ເຂົາກໍເລີຍປຶກສາກັບພະຍາບານວ່າມັນແລ້ວ ກໍຄືໃຫ້ແລ້ວຊະ. ແມ່ນໆ ເພາະວ່າທັງ ພ້າວ ພ້າວນຳຄົນເຈັບ. ເພາະວ່າຄັນເຮົາບໍ່ມີເງິນ ເພິ່ນກໍກົດຂອງເພິ່ນ ເພິ່ນກໍບໍ່ໄດ້ເຮັດ ເພິ່ນກໍບໍ່ເຮັດໃຫ້ເນາະ. ແມ່ນ. ຄັນວ່າເຮົາມີເງິນໃນຖົງໄຄຢູ່ເນາະ ຕົວນີ້ເຮົາໄປທາງນີ້ ຕົວນີ້ເຮົາຫາກເຮັດແຫຼະ ມັນກໍໂອເຄ. ອັນນີ້ຕິເຈົ້າກໍຖ້າຢູ່ຈັ່ງຊີ້ແຫຼະ. ບັດຜູ້ເຈັບກໍເຈັບຢູ່ບາດນີ້. ແມ່ນໆ ແລ້ວມື້ນີ້ເອື້ອຍນາງນັ້ນຊິໄປຖາມໝໍກ່ອນ. ແມ່ນໆ ຂ້ອຍຊິຍ່າງໄປຖາມໝໍ ເງິນບໍ່ໄດ້ກໍຢ່າ ຂ້ອຍຊິຍ່າງໄປຖາມ ຂ້ອຍຊິຄົ້ນຄວ້າວ່າຊິໄດ້ເຂົ້າຜ່າຕັດບໍ່ ມື້ນີ້ເຫຼັກຊິມີບໍ່ຫັ້ນນະ. ໂອ້ ເຂົາວ່າມີກໍຄືວ່າເງິນພ້ອມກໍຖືວ່າເອົາໄປເລີຍ. ແມ່ນໆ ເອົາເຂົ້າເລີຍເນາະ. ຄືວ່າຄັນເວົ້າໄດ້ແລ້ວກໍເງິນມາແລ້ວ ຂ້ອຍກໍສັ່ງໃຫ້ເຂົາອັນນັ້ນເລີຍ ຂ້ອຍກໍຄ່ຳໆພຸ້ນແຫຼະ ຊິແລ່ນເລື່ອງນີ້ກ່ອນ. ແລ້ວເພິ່ນກໍເວົ້າຢູ່ ເພິ່ນເວົ້າເຊົ້ານີ້ເນາະຫຼານເນາະ ຄຳວ່າພ້ອມພຽງກໍຊິຊ່ວງບ່າຍໆ ຫຼືວ່າພຸ້ນແຫຼະລາວວ່າ. ນັ້ນແຫຼະ ລາວກໍເວົ້າຢູ່ ເພາະວ່າມັນຍັງຫາຫັ້ນນີ້ບໍ່ທ່ວງບໍ່ທັນລາວວ່າ. ແມ່ນໆ ຫາກແຕ່ວ່າລາວເອົາໃບນັ້ນມາໃຫ້ ຄືໃຫ້ຊຳລະເງິນເລື່ອງຫືດເຄື່ອງຢາເນາະຫຼານເນາະ. ບັດເຮົາບັດບໍ່ມີຫັ້ນນະ. ເປັນໄດຊະ ມີແຕ່ວ່າສູ້ໄປຫຼາຍໆ ເຮັດໄດ້ຊະເນາະ. ເອື້ອຍກໍສຸດແຕ່ຢາກໃຫ້ເຊົາ. ໂຕກໍມີແຕ່ເບິ່ງເມຍເດີຫຼ້າເດີ. ຖ້າວ່າສົມມຸດວ່າເມຍຜ່າແລ້ວແມ່ນຫຍັງແລ້ວ ເມືອຮັກສາຢູ່ເຮືອນຢູ່ຊານ ກໍບໍ່ໃຫ້ປະໃຫ້ຖິ້ມກັນເດີ. ເບິ່ງເອົາກັນເດ້ ເພາະວ່າເຮົານີ້ມັນບໍ່ໄດ້ເຊົາງ່າຍໆເດ້ເນາະ. ເພາະວ່າເມືອເຮືອນເຮົາກໍຕ້ອງເບິ່ງແຜ ແລ້ວກໍທ່ຽວຖິ້ມຂີ້ຖິ້ມຍ່ຽວເນາະ ກໍຕ້ອງອາໄສໂຕແດ່ ບັດນີ້ອາໄສຜົວແດ່ ບັດນີ້ຫຼ້າເອີຍ. ປະຖິ້ມກັນບໍ່ໄດ້ເດ້ ຍາມທຸກກໍທຸກນຳກັນ ຍາມສະໜຸກກໍສະໜຸກນຳກັນຫຼາຍໆ ມີແຕ່ຄິດແບບນັ້ນເດີ. ບໍ່ ເພາະວ່າ FC ກໍເປັນຫ່ວງເລື່ອງນີ້ຫຼາຍ ຄືສົມມຸດວ່ານ້ອງກະແຕນີ້ເປັນແບບວ່າມັນນານເຊົານານຫຍັງ ອີກຢ່າງເຈົ້າກໍຍັງເປັນໄວລຸ້ນເນາະ ເພິ່ນກໍຢ້ານແບບ FC ນະ ຢ້ານເຈົ້າປະຖິ້ມນ້ອງເພິ່ນດຽວນີ້ນະ. ຢ່າໄປປະໄປຖິ້ມກັນເດີ. ເອົາ ມີແຕ່ວ່າສູ້ໆ ແລະ ມີແຕ່ວ່າ ຟັງເບິ່ງພີ່ນ້ອງ. ທາງຕອນນີ້ທາງເອື້ອຍນາງຍັງໄປເຄຍຢູ່ເນາະພີ່ນ້ອງເນາະ ວ່າຊິໄດ້ຫຼືບໍ່ໄດ້ ເປັນຈັ່ງໃດກະຟັງຄຳຕອບຈາກເອື້ອຍນາງ. ມີແຕ່ວ່າຕິດຕາມອາການໄປເລື້ອຍໆ ຫັ້ນເດເນາະ. ຄືຊີ້ແຫຼະ ຜົວຢູ່ຮຽກຂ້າງເມຍ ເຖິງຊິເຈັບສ່ຳໃດ ມັນກໍມີກຳລັງໃຈພີ່ນ້ອງ ມີຮອຍຍິ້ມຂຶ້ນມາ ເຫັນບໍ່? ເມື່ອກີ້ນີ້ເອື້ອຍເຂົ້າມາແລ້ວເຫັນນ້ອງເພິ່ນນອນຜູ້ດຽວຄະຫຼໍຢູ່. ອໍ ຄືພາກັນໄປຄຸຍວຽກຢູ່ພຸ້ນແມ່ນບໍ່ລະ? ໂດຍ ໂອ້ ບໍ່ວ່າກັນພີ່ນ້ອງເນາະ ລາງທີອາດຈະໄປຄຸຍວຽກຄຸຍງານກັນ. ໂອ້ ທັງພໍ່ເຮົາກັບ ໂອ້ ທາງນາຍບ້ານເຮົານັ່ງຂາກັນຫ່າງຢູ່ນອກພຸ້ນພີ່ນ້ອງເອີຍ. ກໍຖືວ່າທາງນາຍບົງນາຍບ້ານກໍບໍ່ຢາກມີບັນຫົງບັນຫາເນາະ ເພິ່ນກໍ ເອົາ ພີ່ນ້ອງ ເອົາ ສູ້ເດີລູກເດີ ສູ້ເດີ. ມີແຕ່ວ່າຄືທາງນ້ອງແຕທັນໄດ້ເຊັດໂຕໄດ້ເນາະ ຍັງ ມີແຕ່ວ່າປ່ຽນເສື້ອຜ້າໃຫ້ນ້ອງເພິ່ນບັດນີ້ເດີ. ເອົາ ທາງເອື້ອຍກໍຊິຈົບຄລິບ ຈະເຮັດໄດ້ສາມາດຢູ່ເປັນໝູ່ຄືເກົ່າຫັ້ນແຫຼະຫຼາຍ ຈັກຊິໄວໃດ ໄດ້ແຕ່ມາຢູ່ເປັນໝູ່ເດີລູກເດີ. ເຈັບນີ້ມັນນັ້ນບໍ່ໄດ້ເດ້ພີ່ນ້ອງເອີຍ ຄັນໜັກຫາບໜັກຫຍັງກໍປ່ຽນກັນໄດ້ເນາະຫຼານເນາະ. ເຈັບເປັນນີ້ມັນປ່ຽນກັນບໍ່ໄດ້ແລ້ວ ເຮັດໄດ້ຊັ້ນ. ຈັ່ງໃດກໍຊິໄດ້ຈົບຄລິບ ພີ່ນ້ອງເອີຍ ເປັນກຳລັງໃຈໃຫ້ນ້ອງເພິ່ນແດ່ເດີເນາະ ສູ້ຕໍ່ໄປຫັ້ນແຫຼະພີ່ນ້ອງເອີຍ. ເລື່ອງນີ້ກໍບໍ່ມີໃຜຢາກໃຫ້ມັນເກີດເນາະ. ໂດຍ ໂດຍ. ຄືເຈົ້າອາບນ້ຳແລ້ວບໍ່ລະ? ອາບແລ້ວເນາະ. ດີ ດີ ດູແລຕົວເອງນຳ. ເຂົ້ານ້ຳຊ້ຳປາກິນແລ້ວຕິເນາະ? ກິນແລ້ວເນາະ ຍັງເຫຼືອຕອນທ່ຽງ. ເອົາ ດູແລຕົວເອງນຳຫຼາຍ. ຄັນໂຕບໍ່ດູແລຕົວເອງນະ ຊິບໍ່ມີຄົນດູແລເມຍເດ້. ອາໄສໂຕໄດ້ຫຼ້າເອີຍ ເປັນຫຼັກໃຫ້ເມຍບັດນີ້ເດີ. ຊິແລ້ວ ທາງເອື້ອຍກໍໄດ້ແຕ່ມາເບິ່ງມາແຍງແບບນີ້ແຫຼະ ເປັນກຳລັງໃຈໃຫ້ ຊິແລ້ວ. ໄປໆ ຊະພີ່ນ້ອງເອີຍ ຈົບຄລິບກ່ອນຊະເນາະຫຼ້າເນາະ. ສະບາຍດີເດີຫຼ້າເດີ. ໂດຍ ໂດຍ ໂດຍ. ເອົາ ຈັ່ງໃດຈົບຄລິບກ່ອນພີ່ນ້ອງເອີຍເນາະ ໄວ້ພໍ້ກັນຄລິບໜ້າແລ້ວບັດນີ້. ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກໍມາເປັນກຳລັງໃຈໃຫ້ທາງນ້ອງແຕເພິ່ນຄືເກົ່າເນາະ. ພໍດີທາງນ້ອງເພິ່ນວ່າເດັດຂາດແລ້ວ ທາງຄູ່ກໍລະນີກໍຄືຊ່ວງບ່າຍກໍຄືວ່າມອບເງິນຈຳນວນ 27 ລ້ານກີບວ່າຊັ້ນພີ່ນ້ອງເອີຍເນາະ. ເນາະ ກໍຖືວ່າເພິ່ນກໍໂອເຄຢູ່ ດີຢູ່ວ່າຊັ້ນພີ່ນ້ອງ ເພິ່ນກໍຍັງຊ່ອຍສ່ຳນີ້ຫັ້ນນະພີ່ນ້ອງເນາະ. ໄປ ຈັ່ງໃດກໍໂອເຄພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເດີ.